ເລີຍເນາະ. ໂດຍ. ທຸບເອົາ. ເອົາໂຕທາງໃຫຍ່ພຸ້ນລະ. ນີ້. ບໍ່. ເອົາ ທາງຫົວມັນ. ຈັບມາ. ຈັບ. ເອີ ແມ່ນນີ້. ນີ້. ເອີ ສ່ຳນັ້ນພໍ. ນີ້. ເອີ ບວບໆ. ນີ້ເອົາໃສ່ນີ້. ເອົາທຸບ ທຸບໜ້ອຍດຽວນັ້ນນະ. ຮະ? ທຸບເບິດເລີຍ. ທຸບເບິດເລີຍ. ໃຜຊິໄປທຸບໜ້ອຍດຽວ? ລອງເບິ່ງ ລອງກິນເບິ່ງ ໂຕໃດເຈົ້າບໍ່ເຄີຍກິນ ໂຕໃດເຈົ້າບໍ່ເຄີຍເຮັດ. ມັນຊິແຊບຄືກັນບໍ່ກັບໂຕບໍ່ໄດ້ທຸບ? ມັນແຕກ. ເອີ ຊ້ຳ ແຕກສ່ຳນັ້ນແຫຼະພໍ່. ເດີລີ ເຂົາກໍຢາກໃຫ້ມັນແຕກນັ້ນແຫຼະ. ຜູ້ແນວຢາກໃຫ້ມັນແຕກ. ເອີ ທຸບບໍ່? ເອີ ເປັນນັ້ນ. ແນວ ຊິເປັນຫຍັງ? ກໍນັ້ນ. ລອງເບິ່ງກ່ອນ ມັນແຊບ. ລອງເບິ່ງ. ບໍ່ຢາກເດີ. ຢາກທຸບເນາະ. ບໍ່ຢາກລະພໍ. ທຸບໂລດຄູໂນ່ນະ. ນີ້ ຜ້າໂຕນີ້ມັນຈັ່ງສະອາດ. ໃຫ້ເບົາໃຈທຸບນຳໄປ ຊ່ວຍໄປ ຊ່ວຍກັນໄປ. ເອົາອີກລະ. ມາ ນີ້ອອກມາບ່ອນກວ້າງໆນີ້ມາ. ທຸບຊ່ວຍກັນນະ. ເອົາ. ໂອ້ ສົມກັນເລີຍ ໂຕສອງຄົນ. ໃຫ້ເບົາໃຈເປັນພະເອກມື້ນີ້. ສົມຊະ. ຄົນຂາວ ຂາວໆນຳດຽວ. ກໍເນາະ ຄືກັນດີໆເດ້ພີ່ນ້ອງເອີຍ. ສົມນ້ຳສົມເນື້ອ ບໍ່ແມ່ນສົມນ້ຳໜ້າເດ້ ສົມນ້ຳສົມເນື້ອ. ຢ່າເຮັດແຮງແລ້ວກໍເຫີຍດິນເດ້. ໂອ້ ວ້າວ ເຄີຍໃໝ່ເດ້. ຢູ່ກັບຜູ້ສາວເດ້. ແຮງໜ້ອຍໜຶ່ງ. ຊອບຄວາມຮຸນແຮງຈັງ. ເພິ່ນນັ້ນຢາກໂຊສັກກະຍະພາບ ພາວເວີ. ຢາກໂຊພາວເວີ. ພາວເວີ ໜໍ່ໄມ້ໜໍ່ນ້ອຍໆ ໄປທຸບມັນກໍໝຸນນະ. ນ້ອຍໆ ໄປທຸບ. ຢ່າລະ. ຫຶ ທຸບໃຫ້ໝົດນັ້ນໃດ. ທຸບຈົນ ໂອ້ຍ ມັກທຸບອີ່ຫຼີເນາະ. ເອີ ມັກເອີຍ ທຸບນະ. ແມ່ນ ຈັ່ງໃດເຈົ້າກິນຜູ້ດຽວເດີ ເວນນີ້ແລ້ວ. ກິນນຳກັນເດີ. ຮັບປາກລະ ຄັນບໍ່ເລີຍ ຫາມໂຍນລົງຫ້ວຍ. ສະເປັກອາລິດຄົນແບບໃດ? ອາລິດ ສະເປັກແນວ ຮະ? ບໍ່ ມັກຄົນແບບໃດ? ແບບໃດກໍໄດ້. ແບບໃດກໍໄດ້. ຕຸ້ຍໆກໍໄດ້ ເຖົ້າໆກໍໄດ້ບໍ່? ເອີ. ແບບນີ້ເດ້? ຮະ? ແບບນີ້ເດ້ຊະ? ແບບນີ້ກໍໄດ້. ເອີ ໄດ້ໝົດເນາະ. ແບບນີ້ເດ້ນີ້ ແບບນີ້ເດ້? ອໍ ບໍ່ມີຄຳຕອບເດ້. ແບບໄມ້ຕຸກນີ້ເດ້? ເຖົ້າເລີຍເນາະ ບໍ່ໄດ້ເນາະ. ໄດ້. ເອົາແລ້ວ. ເອົາ ມາແຕ່ທາງເລີອີກບາດນີ້. ບລອງ ບລອງເດັດບລອງແຈ້ແລ້ວແບບນີ້. ເມົາບໍ່? ລອງບລອງເດັດບລອງແຈ້ແລ້ວ. ຖອນຮາກຂັ້ນສອງແລ້ວ ອວອວ. ເຈີຕອນກຳລັງກິນເຂົ້າຢູ່. ອວກ ອວກ. ເອົາອີກແລ້ວ ມັນເປັນເລື່ອງປົກກະຕິຂອງເຂົາແຫຼະ. ແມ່ນລະ. ເຂົາບອກຢ່າກິນ. ອາລິດນີ້ແກງໜໍ່ໄມ້ບ້ານເຈົ້ານີ້ ເຈົ້າແກງໃສ່ສັງນີ້? ຕົ້ມຕຶກ. ຕຶກຄືຫຍັງ? ມີເຂົ້າເບືອ. ຢານາງໃສ່ບໍ່? ຮະ? ບໍ່ມີຢານາງ. ໂອ້ ຄັນສົມມຸດເຮົາຢາກໃຫ້ນ້ຳມັນຂຽວນີ້ ເຮົາຈະເອົາຫຍັງໃສ່? ເຮົາບໍ່ໄດ້ເອົານ້ຳຂຽວ. ຮະ? ໃບໝາກບວບ. ເອົາໃບໝາກບວບ ໃບຫຍັງນີ້? ບໍ່ໄດ້ໃສ່ເທື່ອບໍ່? ແກງບໍ່ໄດ້ຊະ. ເບິ່ນບໍ່ສະລາໂນ. ເອຊະລາກີ ສະລາຜັກເນົ່າເອ. ອໍ ແກງໃສ່ໃບຜັກເນົ່າ. ແກງໃສ່ຜັກເນົ່າເລີຍ. ນີ້ແຫຼະສະຜັກເນົ່ານະ ໄປເອົາລະ ເກັບລະ. ຍັງ. ເອີ. ປະກະປະກາຍເລີ. ປະກະປະກາຍເລີເນາະ. ບໍ່ດອນ ກິນດຸຢູ່ບໍ່ແກງໜໍ່ໄມ້? ດຸບໍ່? ດຸ. ຊິແກງໜໍ່ໄມ້ມື້ນີ້ ແມ່ເຖົ້າເອີຍ. ບໍ່ໄດ້ໄປຫາເນາະ ຢາຊ່ຳນັ້ນນະ. ບໍ່ແລ້ວ ເອົາຊ່ຳນີ້ແຫຼະ. ມັນແດດນີ້ ແດດດຸດອກ. ເອີ. ບໍ່ໄຫວ. ໂອ້ຍ ຕົວນີ້ກູຈູຈີລີລະໂປະຕັງກຶອະ. ລູກແມ່ເຮັດແນວໃດ? ມາພີ່ລິດ ເອີ ອັນນັ້ນມິກ ມາທຸບໜໍ່ໄມ້ພີ້ມາ. ນາງເອກຄົນ ສືບທອດ. ມັນໃຫຍ່ແລ້ວມັນຂີ້ຄຸຍໄດ້ເນາະ ມັນຢ້ານນີ້ໄດ້. ແມ່ນແຫຼະ. ອ້າວ ຢ່າວ່າໄດ້ແນວເອີຍ ໄດ້ແນວເອື້ອຍແຫຼະ. ຄືນັ້ນແຫຼະ ຕານ້ອຍວາງຫັ້ນໄດ້. ແມ່ນ. ຕານ້ອຍວ່າຫັ້ນນະ ກັນໄປດອງຊິເລີມັນບໍ່ໄດ້ກິນ. ດຽວນີ້ມຶງຢ່າໄປຊິເລີໄປ ມັນມີບຸນນະ ມັນຢ້ານນະ. ໃຫຍ່ມາກເລີຍ ເສຍຕະນຳ. ອັນດັງຄືເສຍເຈືອ. ເນາະ ອັນນີ້ຊິແກງໜໍ່ໄມ້ໃຫ້ກິນ. ໂອ້ ມີປາໃສ່ເດ້ເນາະ ມີປາໃສ່ນີ້ຄັກຂະໜາດນັ້ນ. ເຂົາເບື່ອແລ້ວນະ. ນາຍບົດຢັນແລ້ວໄປກັນທາງກັນເອົາແບບ ເທາະນ້ຳເສີ ມັນແຫ້ງບໍ່? ເອົາອັນ ດຽວຢັດມັນ ເອົາ ໜຶ້ງບໍ່ໝົດເນາະ. ເທາະນ້ຳເສີໄດ້ໜຶ້ງ ໂອ້ລະເນາະ. ໄປໃສ່ເປັນ ຈະຄືນຸ່ງສອງຊັ້ນ ບໍ່ ບໍ່ຢູ່ ທັງສິ້ນທັງໂສ້ງ ສິ້ນແນ່ ໂສ້ງແນ່ ເສີສອງຊັ້ນ ບໍ່ ເອົາຢູ່ນຸ່ງນັ້ນ ເປັນມະລຶກເກີຍ ມະລຶກເກີຍແລ້ວ ນີ້ໄດ້ອົບຜິວແມ່ນບໍ່? ໂອ້ຍ ບໍ່ອົບກໍຂາວແລ້ວ ເບິ່ງຫ້ອງນອນນະ ມືໂປ່ງເຢບກຶບ ເຂົ້າໄປອັດປະຕູກຶບ ໝົດແລ້ວເລີຍ. ຢາກຖ່າຍລະອາຍ. ຊິອາຍຫຍັງ ຂັດໝໍ້ກໍອາຍ ຂັດໝໍ້ກໍຖ່າຍ ຖ່າຍໝົດຫັ້ນແລ້ວ. ຍິ້ມເດ້ນ້ອງລິດ ແຖວກໍຂາວ ຍິ້ມແລ້ວກໍບໍ່ຍິ້ມແລ້ວ. ກຳລັງຊິຂັດໝໍ້. ໂອ້ ແບບເສື້ອເຈົ້ານີ້ເອົາໄປຂັດໝໍ້ເລີຍ. ບໍ່ ມັນສູນ ມັນຖືກໝໍ້ລະດຳໝົດແລ້ວນະ ແຕ່ວ່າມັນຖູເລີຍ ຕາມມັນ ຕາມມັນ ຊັກມັນກໍບໍ່ຮ້ອນແຫຼະ ຊັກນະ. ຍັງທັນມາແຕ່ປີພຸ້ນລະ. ຕົກແລ້ວເນາະ. ດຸແທ້ໆເດ້ ຜູ້ສາວບ້ານປ່າແບບນີ້ນະ ບໍ່ໄດ້ຢູ່ເຮືອນ ໄດ້ໄປຖາງໄຮ່ເສຍຫຍ້າໄຮ່. ມື້ອື່ນໄປເສຍຫຍ້າອີກບໍ່ມື້ອື່ນ? ໄປນີ້ໄປຈັກໂມງ? 10 ໂມງພຸ້ນເດີ ຈັ່ງໄດ້ມາ. ໄປແຕ່ເຊົ້າ ໄປ 5 ໂມງ. 5 ໂມງລະມາບໍ່? ໄປໄດ້ 6 ໂມງ. 6 ໂມງເຊົ້າ ລະຈັກໂມງກັບມາເຮືອນ? 11 ໂມງ 2 ໂມງ. ກາງເວັນບໍ່? ລະມາໄກບໍ່? ໄຮ່ເຈົ້າໄກບໍ່? ໄກ. ຍ່າງໄປຫຼືຂີ່ລົດ? ຍ່າງ. ໄປ 6 ໂມງນີ້ ຈັກໂມງຈັ່ງຮອດໄຮ່ເຈົ້າ? ບໍ່ ນ້ອງລິດ ຮະ? ຈັກໂມງຈັ່ງຮອດ? ໄປແຕ່ 6 ໂມງນະ ຈັ່ງຮອດໄຮ່ນະ. ຊົ່ວໂມງໜຶ່ງ. 7 ໂມງຮອດເນາະ. ເຈົ້າເຮັດວຽກຈັກຊົ່ວໂມງບາດນີ້? 4 ຊົ່ວໂມງ. ໄກເດ້. ແບບນັ້ນເນາະ ນ້ອງລິດ. ເບິ່ງອັນນີ້ນະ ມັນຖູກັບນ້ຳເລີຍ ຕາມມັນນະ ນັ້ນເດ້. ຫາໂຕນ້ອຍໆບໍ່ມີບໍ່? ດັງໄຟດີໆ ມັນລຸກຄັກໆ. ໄປ ກວກປຶບ ອີເທົ່າໄວ້ດາວນີ້ນະ. ຮຽບຮ້ອຍ. ເທົ່າໄວ້ ເທົ່າອີຫຍັງ? ຈະບອກວ່າໃຫ້ມັນຈືດແລ້ວຖອກອອກນະ. ແມ່ນ. ເກືອ ເຮົາຕົ້ມແລ້ວກໍເຮົາເອົາເກືອໃສ່ ຫຼັງຈາກນັ້ນເຮົາກໍ ມັນສຸກແລ້ວກໍເຮົາຊີມເບິ່ງ ມັນຈືດແລ້ວເຮົາກໍເອົາໄປລ້າງ ລ້າງແລ້ວກໍເຮົາເອົານ້ຳໃສ່ໃໝ່ອີກ ກໍຕຳເຂົ້າເບືອມັນນັ້ນ ນັ້ນໄດ໋. ອາລິດກຳລັງຕຳເຂົ້າເບືອ ເກືອລູກນົກ ຈົກຂີ້ແຫ້ ໃຫຍ່ຫູຄໍ ຕຳເຂົ້າເບືອໄປເກືອລູກນົກ. ທ່າມກາງບັນຍາກາດຈັ່ງຊີ້ເນາະ ມີ ຄັກເນາະ ສະເຈົ້າເນາະ ສາກຍາວໄດ້ໃຈ ຈັບພໍດີເໝາະມືພີ່ນ້ອງ. ຕຳຂ້າງໃດກໍໄດ້ເລີຍແມ່ນບໍ່? ໄດ້. ຕຳໃຈກໍໄດ້ຕິ? ໄດ້. ເຮັດຕຶ້ມ ຍິ້ມພໍ່ແມ່ຕຳເຂົ້າເບືອ ຍິ້ມໃສ່ຄົກ. ໂອ້ຍ ເອົາ ເວົ້າຄືຂ້ອຍບອກໃຫ້ອາລິດຍິ້ມໃສ່ຄົກ. ຕຳແຈ່ວຍິ້ມໄດ້ເນາະ ຕຳແຈ່ວແລ້ວຍິ້ມໃສ່ຄົກ. ເບິ່ງໜ້າອ້າຍອັນນີ້ລະຍິ້ມຕະຫຼອດ ຫົວຕະຫຼອດ. ອ້າຍໃຈຍິ້ມຕະຫຼອດເດ້ ມານຳທາງນຳກັນເດ້. ໂອ້ ຊ່ວຍໜ້ອຍຊ່ວຍໜ້າ ຊ່ວຍໜ້ອຍຊ່ວຍໜ້າ ລາວເຫັນນ້ຳ ເຫັນລາວລົງຊ່ວຍໜ້າໂລດ. ຂີ້ຝຸ່ນເຮົາກໍ ເອົາຫົວຈຸ່ມລົງນ້ຳຕະຫຼອດເລີຍນີ້ເດ້ ລາວເຫັນນ້ຳບໍ່ໄດ້ລະ. ປະລັກແຂນເຈົ້າກໍເລີ່ມຫຍິບໆຄັກເນາະ. ໂອ້ຍ ຢ່າເວົ້າ. ເອົ້າ ອາຍ ມັນເຮົາສີສັນ ມັນກໍປະດັບຄວາມງາມຂອງເຈົ້າເລີຍໄດ໋ນີ້ເດ້. ມັນຄືຄົນງາມ ໃສ່ຫຍັງກໍງາມ. ເບື້ອງນັ້ນລະໃສ່ໂມງໄດ້ ເບື້ອງນັ້ນ ນີ້ ເຫຼວມາ ໂຊກງ່າຍບໍ່ໄດ້ຂາດດອກ ເຫຼວມາ. ເອົາ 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 ຕຳແລະໄດ້ບໍ່? ອີຕຽວມາ ອີຕຽວໄວ້ ເຊີນຳກັນເລີຍບໍ່ ແຈ່ວກະຕຳເຊີນຳກັນຫັ້ນເລີຍ. ໂອ້ ຫາກເຄີຍເຫັນເນາະ ກະເປົາອິນເດຍບໍ່? ປາໂຕ ກະເປົາອິນເດຍ. ຈັກຮູ້ຈັກອິນເດຍອີກເນາະ. ເປື້ອນໝົດເສື້ອເຈົ້ານະ. ແກ້ວ ນີ້ຄືເສື້ອເປົ່າບຸນຈິນເນາະ ເສື້ອເຈົ້າເນາະ. ຢ່າມັນ ຢ່າມັນເນາະ. ປັງ. ໂອ້ຍ ອ້າວ ນາງເອກຄົນສວຍ ຄົນງາມ ນາງເອກຄົນງາມ. ເຮັດໄປລອຍເນາະ ໄປລອຍແກ້ມນ້ອງ ໄປລອຍ ໄປລອຍແກ້ມນ້ອງ ໄປລອຍ. ມ່ວນຢູ່ບໍ່? ໃຫ້ປ່ຽນຄຳເວົ້າເລັກນ້ອຍ ແມ່ໂມສະໜ້ອຍ I love you. ຮ້ອງຕໍ່ເລີຍແມ່ນີ້ I love you ແທ້. ໂອ້ຍ ຕຳຕາເດີ ໄດ້ຕຳມາແລ້ວນະ ຕຳລະບຽງເດີ. ເປີດຫຼາຍເກີນໄປ ເຜັດເນາະ. ເອີ ແລ້ວແຕ່ເຈົ້ານະ ແລ້ວແຕ່ເຈົ້າ ເຈົ້າເຄີຍຕຳ. ຢ້ານເຈົ້າກິນບໍ່ໄດ້. ໂອ້ ກິນນຳກັນໄດ້ ເຈົ້າພ້ອມໄດ້. ນ້ອງກໍກິນໄດ້. ຕຳນານນັ້ນ ຕຳລາຂອງເຜົ່າຜູ້ໄທແຕ່ກີ້ນີ້ ເລີຍຈະໄດ້ລູກໄດ້ເມຍລະ ເຮີຟັງສຽງຕຳແຈ່ວ. ແລ້ວບັດນີ້ຜູ້ເລີຍຈະໄດ້ລູກຈະໄດ້ຜົວ ເລີຟັງສຽງຟັກລາບ. ຟັກລາບຫັ້ນ ປຶ້ງ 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 ລະໂອເຄ ເຂົາຜ່ານ ຜ່ານ. ແຮງເນາະ ຜູ້ຍິງລະເລື່ອງຕຳແຈ່ວເນາະ. ເອີ ຟັງສຽງຕຳແຈ່ວ. ເບິ່ງ ເບິ່ງນະ ເບິ່ງໜາວອະ. ແມ່ນເນາະ. ໃຫ້ນິກໄປເອົາຜັກເນົ່າບໍ່? ໂອ້ ມິກເອີຍ ເອົາຜັກເນົ່າເດີ ມິກເດີ. ອັນນັ້ນລະບໍ່? ເປື່ອຍແລ້ວ ເປື່ອຍແລ້ວ. ຮຽບຮ້ອຍ ຄັນເປື່ອຍແລ້ວ ໄວເນາະ. ບໍ່ ບ່ວງຄົນກ່ອນບໍ່? ໄມ້ຫຍັງນີ້ ນີ້ບໍ່? ເອັດໜຶ່ງຕະເປິງເດີ ຄືໄມ້ປະດົງ ຄືໄມ້ຂະຍຸງເນາະ. ອີຫຍັງ? ສາກໄມ້ ສາກໄມ້ຂະຍຸງ ແມ່ນລະວະ? ມັນມີນ້ຳໜັກ ແມ່ນບໍ່? ບໍ່ແມ່ນບໍ່? ບໍ່ແມ່ນ. ສາກໄມ້ດູ່ ນີ້ ໄມ້ແດງບໍ່? ໄມ້ດູ່ບໍ່? ສາກໄມ້ດູ່ບໍ່? ໄມ້ຫຍັງ? ຈີນ ຄື ໄມ້ຫຍັງ? ລູກຈີນ ລູກຈີນຈະແມວ. ອໍ ໄມ້ອັນນັ້ນ ໄມ້ກະຖິນ ບໍ່ ໄມ້ລີນ ໄມ້ໝາກເຂັງ ໝາກມະ ໝາກທີ່ສົ້ມໆ ມະລີລໍຮະ ເຂົາຂາຍນັ້ນນະ. ກິນນີ້ ໂອ້ຍ ໝາກສົ້ມຊອຍ. ມັນຢູ່ສະຫຼາຍ ມັນຢູ່ຕາມແຖວນ້ຳດອກ. ມັນເປັນຕົ້ນໄມ້ນະ ລູກຈີນເອີ້ນ ພາສາບຣູເອີ້ນ ຫຍ້າຈີນເນາະ. ໂອ້ ເມັດສາກນີ້ຄັກເນາະ. ໝາກໄມ້ປ່າບໍ່? ໝາກໄມ້ປ່າແຫຼະ. ກິນແລ້ວສົ້ມແມ່ນບໍ່? ໂອ້ຍ ເອີ ໝາກແຟນ ໝາກແຄນ ໝາກແຟນ. ເອີ ໝາກແຟນ ໝາກແຟນ. ເອີ ໝາກແຟນ ມັນຊິສົ້ມ. ແມ່ນແລ້ວ ແມ່ນແລ້ວ ໝາກແຟນ ໝາກແຟນ. ມັນເປັນໂພ ເປັນໂພຢູ່ດອກ ໝາກນ້ອຍໆ ໜ້ອຍ. ແມ່ນໆ ຄ້າຍຄືໝາກລຳໄຍ ແຕ່ມັນນ້ອຍ. ເອີ ບາງເທື່ອມັນກໍເປັນສອງໜ່ວຍຕິດກັນ. ແມ່ນບໍ່? ໝາກແຟນຄືວ່ານັ້ນ ໝາກແຟນຄືວ່າໝາກຍາວໆ ແບບນີ້. ບໍ່ ໝາກມົນໆ ແຕ່ວ່າມັນເປັນສອງໜ່ວຍຕິດກັນ. ເອີ ເປັນສອງໜ່ວຍຕິດກັນ ເວລາເຮົາກິນນີ້ ໂອ້ຍ ໃນມັນຊິຊາໆ ເຮັດແຂ້ວເຮັດຫຍັງນະ. ອອກອັນກຸ້ມໆ ແມ່ນ ອອກອະລວງນະ ປາຍອັນນະ ກົມ ໆ ເອີ ກຸ້ມໆ ດຳໆ. ອີປຶເອີ້ນນະ ບັກນາວະ. ແມ່ນຫຍັງ ຮ້ອງນ້ອງອີປຶບໍ່? ໂຕນັ້ນໃສ່ເປັນການເລີຍ. ອັນນີ້ແລ້ວ ອັນນັ້ນມື້ວານນີ້ ອັນນີ້ ເຈົ້າ ຄືອັນຍານາງອະລິດ ອັນນີ້ແຫຼະຈັບເຈົ້າມື້ວານ ເອີຍ ເຂົາຄິດວ່າໂຕບົງ. ບໍ່ແມ່ນ ອັນນີ້ແລ້ວ ອະລິດຢ້ານບົງບໍ່? ບົງກະເລັນຢ້ານບໍ່? ຮະ? ບົງກະເລັນໂຕໃຫຍ່ໆນະ. ໝາກກະເລັນ ບົງກະເລັນ ບົງ ມັນເປັນບົງ ກະປູດໆ. ຢ້ານເລີຍ ໂຕນັ້ນແຮງຢ້ານເນາະ. ອ້າຍຊິເອົາມາຝາກເດີ ຢູ່ເຮືອນອ້າຍຫຼາຍ ໆ. ເສື້ອຖົງຢາງມາຕອນນີ້ ເສື້ອຜ້າ ເອົາມາໃຫ້ຝາກອະລິດ ຈະລ້ຽງເອົາໄວ້ ຊາດນີ້ທັງຊາດ. ມັນຢູ່ນຳຕົ້ນດອກໄມ້ ຕົ້ນດອກພຸດ ຕົ້ນຫຍັງມັນຢູ່ເຕັມເລີຍ ບົງກະເລັນ. ດອກພຸດ. ໂອ້ ເຈົ້າເອົານີ້ເນາະ ເຮັດແທນເປັນອັນ ໃຫ້ມັນຂຽວເລີຍ ຍານາງເນາະ. ຕຳໃສ່ເລີຍ. ເອົາສູດສາວບ້ານປ່າ ພີ່ນ້ອງນີ້ເດີ ເອົາຜັກເນົ່າ ຜັກເນົ່າປົກກະຕິເຮົາກໍໃສ່ຢູ່ແລ້ວ ແຕ່ອັນນີ້ເພິ່ນຈະເອົາມາຕຳເນາະ. ເອີ ມັນຂຽວ ກໍໄດ້ຄືກັນ ມັນແຮງນົວຄັກ ມັນແຮງນົວຄັກເນາະ. ຜັກຂະກັບຜັກເນົ່າຄືກັນບໍ່? ໝໍ້ນີ້ຈະນ້ອຍກວ່າບໍ່? ຜັກຂະກັບຜັກເນົ່າອັນດຽວກັນບໍ່? ເອົາ ຜັກຂະກັບຜັກເນົ່າອັນດຽວກັນ. ເຈົ້າບໍ່ອັນດຽວ. ຜັກເນົ່າມັນນ້ອຍ ຜັກຂະມັນຈະໃຫຍ່ ຈະຂຽວກວ່າ. ເອີ ຜັກຂະຕົວນ້ອຍນະເນາະ. ອັນນີ້ຈະເອີ້ນຜັກຂະ ບ້ານເຮົາເອີ້ນຜັກຂະ. ຜັກເນົ່າມັນຈະນ້ອຍ. ຜັກເນົ່າຕົວນັ້ນບ້ານຂ້ອຍ ບໍ່ມີໜາມ ໜາມບໍ່ຫຼາຍ. ໜາມ ໜາມບໍ່ຫຼາຍເນາະ ແຕ່ກິນມັນຊິບໍ່ແຮງເນາະ. ອັນໝໍ້ເປັນຂົນນະບໍ່? ບໍ່ ບໍ່ຂົນ ຄ້າຍຄືກັນນີ້ແຫຼະ. ໂຕເປັນຂົນອີ່ຫຍັງວະ? ຈັງຫວະ ມັນຈະມີຂົນໜ້ອຍໜຶ່ງ ແຕ່ວ່າຄ້າຍຜັກຂະຜັກເນົ່ານີ້ແຫຼະ ແຕ່ມັນບໍ່ແຊບເທົ່າພວກນີ້. ຜັກເນົ່າຕ່າງແຕ່ໜາມມັນນ້ອຍ ໜາມມັນບໍ່ອັນນັ້ນ. ເນົ່ານີ້ກິ່ນແຮງ ແກງຢູ່ໃນຮອດປຸ ຮອດເຮືອນຫຼັງ ຄັກແລ້ວບັດນັ້ນ ອັນນັ້ນຄື ຕົວະ ອັນນີ້ຜັກຂະ ອັນນີ້ບໍ່ແມ່ນຜັກເນົ່າ ບໍ່ ຕົວນີ້ກິ່ນບໍ່ແຮງປານໃດແມ່ນບໍ່? ບໍ່ ກິນທຳມະດາ. ໂອ້ ສະອອນສຽງຕຳແຈ່ວເຈົ້າເດ້ ປຶ້ງ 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 ໄປໄລ ເໝາະກັນນະ ເໝາະກັບເພງນີ້ນະ ໄປລອຍ ເຂັມນ້ອງໄປລອຍ ເໝາະກັບເຈົ້າ ອ້າຍເຖົ້າ ຕຳໃສ່ເຂົ້າເບືອເລີຍ ຕຳປົ່ນເລີຍເນາະ ລິນເນາະ. ໂດຍລະຫວາ ໂດຍ ແກງໃຫ້ແຊບເດີ ແກງໃຫ້ແຊບໆເລີຍເດີ. ເອົາລອງຍິ້ມບາດຈັກບາດດູ ຍິ້ມເບິ່ງດູ ໜຶ່ງ ສອງ ສາມ ເອີຍ ເບິດແຮງເລີຍ. ໂອ້ ສາຍລົມເຢັນຕ້ອງຕ້ອຍຄັກເນາະ ບໍ່ ໄຫວ ຄຶດຕິວ່າຊິທັນ ກະຊິສະໂລໂມຊັນແບບຄ່ອຍໆກໍບໍ່ໄດ້ເຈົ້າເນາະ ອອກປຸບ ເຈົ້າບໍ່ບອກ ເຈົ້າບໍ່ບອກ ແກ້ໄຂບໍ່ທັນແລ້ວບາດນີ້ ຈັກເລກຄອດທັນບໍ່ທັນບໍ່ຈັກ ມີແຕ່ໃສ່ສະໂລໂມຊັນເອົາ ເຫັນອັນນີ້ເຮັດ ບ້ານດຽວເຮັດ ເນາະ ເຈົ້າບໍ່ບອກ ນ້ຳນະ ອັນນີ້ຮ້ອງບອກເຂົານັ້ນ ຮະ ນ້ຳເຕັມແລ້ວເຂົາບໍ່ເໝາະນະ ຢ່າເຂົາບອກ ເຂົາຢູ່ຫັ້ນ ນ້ຳເຕັມແລ້ວເດີ ເຂົາຢູ່ຫັ້ນເຫາ ບໍ່ເຫັນເດ້ ບໍ່ໄດ້ຍິນເດ້ ນອນຢູ່ຕຽງບໍ່ ກວດນຶກກ່ອນ ແລ້ວເລີຍແຊບ ເຂົ້າເບືອເດ້ ແຊບຄັກປານຫຍັງບາດ ຕິດໝໍ້ເດ້ ເຂົ້າເບືອຕິດໝໍ້ ເຂົ້າເບືອຫຼາຍນີ້ນະ ໃສ່ອີກນ້ຳນີ້ລະ ເພີ່ມຄວາມນົວເຂົ້າໄປ ສຸດຍອດເລີຍ ແຕ່ບໍ່ເຈາະແມ່ນບໍ່ ແປະເດີ ເຈາະ ໃສ່ແລ້ວ ວ່າເຂົ້າເບືອຫຼາຍພຸ້ນເນາະ ໃສ່ນ້ຳອີກໜ້ອຍໜຶ່ງ ເຂົ້າເບືອຍັງບໍ່ທັນສຸກເດ້ ແບບດຽວກັບຕົ້ມເຂົ້າເປະເນາະ ຕົ້ມເຂົ້າປຽກໜໍ່ໄມ້ເນາະ ພໍ ພໍ ເອີ ໂອ້ ລະນໍລະບັດ ບັດນີ້ເຂົ້າເບືອມັນໃນເດ້ບັດ ເຂົ້າລົ້ນແລ້ວແມ່ນບໍ່ນີ້ ເຂົ້າລົ້ນກ່ອນລະ ຢ້ານ ບໍ່ໄດ້ຈອງເນາະ ບໍ່ມີຈອງ ບໍ່ມີຈອງ ມີແຕ່ໃຈ ຕິດໝົດແລ້ວ ພີ່ເອງເລີຍ ຍ່າງເວີຍ ພໍດີແຊບຄືກັນນັ້ນແຫຼະ ເອົາຜັກຄະລົງແລ້ວບັດນີ້ ປຶບ ຟົດ ປຶບ ທັນກໍທັນ ບໍ່ທັນແລ້ວໄດ໋ ເອີ ຢ່າເຮີແນມມາກ້ອງ ເຈົ້າມາແນມ ໜ້າລິດເທີ ຈັກອັນນັ້ນອີ່ຫຍັງອັນນີ້ກໍ ໃສ່ແປ້ງນົວບໍ່? ປຸງກໍບໍ່ບອກເລີຍບໍ່ນີ້ ປຸງແລ້ວ ໃສ່ແລ້ວ ຮະ ປຸງແລ້ວ ໃສ່ແລ້ວບໍ່ ປຸງ ນີ້ນ້ອງອາລິດເຮັດກິນໃຫ້ກິນ ຮ້ອນບໍ່ອີ່ຫຼ້າ? ຮ້ອນແລ້ວອ້າຍ ຮ້ອນແລ້ວຊິເອົາພັດລົມມາເປີດເຮີ ເອົາພັດລົມມາເປີດບໍ່? ບໍ່ ຢູ່ລະ ຈັກແລ້ວບໍ່? ໄອ້ຕຸກ ເບິກດຽວເລີຍບໍ່? ໄອ້ຕຸກ ຊິຕັກແລ້ວໃດ໋ ຕັກແລ້ວ ປາໂຕຫອມເດ້ລິດເດີ ຫອມຜັກຄາ ຫອມຜັກເນົ່າເດ້ ນ້ຳບັກຫຼາຍໆ ໂອ້ ແຊບເລີຍ ແບບນີ້ແຫຼະຄັກ ສົດ ອ້າຍມັກແບບນີ້ ຈັ່ງໄດ້ສົດ ສົດ ຈັ່ງໄດ້ສົດໄດ້ຫຍັງເດ້ ເອົານີ້ໂຕໃຫຍ່ເດີ ເອີ ມັນເຢັນກ່ອນ ມັນເຢັນກ່ອນນີ້ ບໍ່ຊີ ດີແລ້ວບໍ່? ມີຕ້ອງຊີມກໍໄດ້ ຂ້ອຍບໍ່ໄດ້ຊີມ ຈັບນີ້ບໍ່ໄດ້ບໍ່? ກະເຕົາເວີຍເນາະ ແຂນເສື້ອນະ ເປົາບຸນກິນ ນ້ຳລາຍແຕກເລີຍ ນ້ຳມັນນີ້ກໍສ່ຳນ້ຳທະເລ ອັນນີ້ແຫຼະຈອຍມັກສົດເດ້ ມັກສົດ ສົດນ້ຳ ແຊບ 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 ໂອ້ ແບບນີ້ເນາະ ເຜົາບລູເຮັດເນາະ ເຈົ້າກິນກໍ ເອີ ແຊບໄປອີກຢ່າງເດ້ ເຈົ້າເຮັດກິນ ແກງໜໍ່ໄມ້ແບບບ້ານ ໆ ເພິ່ນວ່າແກງແບບບ້ານໆເນາະ ອັນນີ້ສູດສາວລາວເຜົ່າບລູເຮັດ ສູດເຜົ່າຜູ້ໄທເຮັດຕ່າງຫາກ ເຈົ້າລອງກິນເບິ່ງເດີ ໜໍ່ໄມ້ທຸບເດີ ກິນນຳກັນ ເຈົ້າຍັງບໍ່ເຄີຍກິນເນາະ ເອົາຜາທຸບໆນີ້ເນາະ ບໍ່ ເຮົາບໍ່ໄດ້ທຸບໜໍ່ໄມ້ນ້ອຍ ນ້ອຍກໍທຸບ ນ້ອຍກໍທຸບ ໃຫຍ່ກໍທຸບໄດ້ ຈວຍໄດ້ ທຸບ ມັກທຸບ ຄົນມັກທຸບ ເທເລີຍເນາະ ອາລິດ. ເທນ້ຳລົງມື້ນີ້ອາລິດເດີ. ໂອ້ຍ ມັນຫຼາຍ. ຫຼາຍກໍຢ່າມັນ ມັກນ້ຳຫຼາຍໆແຫຼະ. ລະຕັກເອົາລະ. ຕັກຕອນບໍ່? ດຽວນີ້ເຂົາບໍ່ມັກສົດນ້ຳເດ້ ກິນນ້ອຍໆ ເຂົາເຈົ້າກິນ ກິນບໍ່ຫຼາຍ. ເອີ ສອງຕອນກໍພໍແລ້ວ. ຈົ່ງໄວ້ໃຫ້ອາລິດແດ່ ຈົ່ງໄວ້ໃຫ້ແມ່ແດ່. ເອົາໃສ່ອີກນ້ຳນັ້ນ ໃຫ້ມັກສົດນ້ຳຢູ່. ບໍ່ໄດ້ແຊບນະ. ເທໃສ່ໂລດ ເທໃສ່ໂລດນ້ອງອາລິດ. ເສຍດາຍມັນນະ. ເທມັນຫຼາຍນະ. ເຄື່ອງປຸງ ເຄື່ອງປຸງໃສ່ຫຼາຍເລີຍເດ້. ໂອເຄ ໄດ້ ໂອເຄ. ໂອ້ລະເນາະ. ຮຽບຮ້ອຍ ເອົາເຂົ້າມາໃສ່. ມາແລ້ວບັດນີ້. ໂອ້ ເປັນຕາແຊບແທ້ເນາະ. ອັນນີ້ນະ. ເອີ ຢູ່ນັ້ນແຫຼະ ໂອເຄ. ກິນໄດ້ທຸກຄົນເລີຍບັດນີ້. ມາແລ້ວ. ເປັນໄຟໄໝ້. ເປັນໄຟໄໝ້. ເອີ້ນອີກຢ່າງກະເອີ້ນໜໍ່ໄມ້ນ້ຳໝອກ. ໜໍ່ໄມ້ໄຟ ໜໍ່ໄມ້ໄຟເຫຼືອງ. ມາແລ້ວ ສາວລາວບ້ານປ່າຄົນງາມເຮົາເນາະ ນີ້ ນັ່ງລົງ. ເຈົ້າດົງເລີ່ມຈ້າ. ເອົາ ລອງຊີມເບິ່ງນິດຄຳໜຶ່ງ. ຮ້ອງເລີຍແມ່ ຮ້ອງຜູ້ບ່າວກິນ ກິນເລີຍແມ່. ຮ້ອງເລີຍແມ່. ກິນລະ. ກິນລະ. ຊີມ. ເດີ ຊີມເບິ່ງ. ມາເດີພີ່ນ້ອງເດີ ມາກິນແກງໜໍ່ໄມ້ແຊບໆ ຝີມື ແຊບບໍ່? ນາງຟ້າ. ສີມືຕົວເອງ. ເປັນຈັ່ງໃດ ອະລ່ອຍບໍ່? ແຊບບໍ່ອາລິດ? ນະ. ເຜັດ. ແຊບລະ ແຊບແລ້ວ. ກິນລະແຊບ. ກິນນຳກັນ. ມາພີ່ນ້ອງ ບາດນີ້ຊິຊີມຝີມືແກງໜໍ່ໄມ້ ສູດຝີມືນ້ອງອາລິດ ນີ້ແຊບໆ ຈັກບາດເດີ. ກິນເຂົ້າຍາມທ່ຽງນຳກັນ. ຂະໜາດບໍ່ໄດ້ແກງໃສ່ປູໃສ່ປາຫຍັງນີ້ເນາະ ລົດຊາດຍັງສຸດຍອດເລີຍ ແຊບຫຼາຍ. ແຊບອະ ພີ່ນ້ອງ. ໜໍ່ໄມ້ນີ້ບໍ່ຂົມເນາະ ມັນບໍ່ຂົມເນາະ ແບບແກງນ້ຳດຽວເລີຍເນາະ ແກງນ້ຳດຽວແລ້ວກໍກິນເລີຍ ບໍ່ຂົມ. ເປັນໜໍ່ໄມ້ປົ່ງ. ໜໍ່ໄມ້ນີ້ຫາກໍຮູ້ສູດ ເອີ ແບບນີ້ເນາະ. ກໍງ່າຍເນາະ. ໜໍ່ແຂມ ແຊບຫຼາຍ ຄືກັນ ໜໍ່ແຂມ ໜໍ່ເຫຼົ້າ. ຕົ້ມນ້ຳນີ້ໄດ້ເລີຍ. ແນ່ເດ້ ຂອບມົກຂອບໃຈເດີນ້ອງອາລິດເດີ. ປາດ ແຊບເອີຍ ຈົນເຫຼື້ອມເລີຍ. ກິນແລ້ວກະມ້ຽນກະໂຕກມ້ຽນຫຍັງນະ. ກິນແລ້ວກະລ້າງເລີຍໂລດເດ້ເນາະ ນ້ອງລິດເນາະ ລ້າງເລີຍເລີຍເນາະ. ຄືແບບນີ້ຄືລຽບຮ້ອຍເລີຍເດ້. ລຽບຮ້ອຍ ເນາະ ແບບລ້າງລຽບຮ້ອຍເລີຍເນາະ. ລ້າງລຽບຮ້ອຍ. ບໍ່ຕ້ອງທ້ອນໄວ້ຫຼາຍເນາະ ແມ່ນບໍ່? ທ້ອນໄວ້ຫຼາຍ ຄ້ານເດັກໆລ້າງເນາະ. ນີ້ແຫຼະນ້ອງອາລິດ ເຫັນ ເຮົາກໍເຫັນສອງເທື່ອ ວານນີ້ກັບມື້ນີ້ ແຕ່ວ່າໄລຍະທາງກໍຄ່ອນຂ້າງຈະໄກຢູ່ ມາແຕ່ບ້ານ. ຮຽບຮ້ອຍ ກວາດ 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 ຈວາກ. ອັນນີ້ນີ້ເອົາມາຈາກອັນນັ້ນເດ້ ບາງຈ້ອງ ແລ້ວມາຕີ ມາເຮັດກະໂຕ ເຮັດພາເຂົ້າ ຕີໃໝ່ 2015 ປີຕີນີ້. ນ້ອງອາລິດເປັນບໍ່? ນ້ອງເປັນບໍ່? ເປັນບໍ່? ອາລີນີ້ ບໍ່ເປັນ. ຖາມເຈົ້າ ເຈົ້າເປັນ ບໍ່ເປັນ ແຕ່ວ່າຄັນຢາກໄດ້ຊິຮຽນ ຊື້ມາດີກວ່າເນາະ. ໂອ້ ຮຽບຮ້ອຍ ຜູ້ສາວລ້າງຖ້ວຍລ້າງບ່ວງ. ໂອ້ ຄັກໆ ຫຼາຍໆເດີ. ມາມື້ໜ້າແກງໃຫ້ກິນອີກເດີ. ມາມື້ໜ້າແກງກິນອີກ ຈ້ອຍຊິຊື້ໄກ່ມາໃຫ້ຕົ້ມອີກເດີ. ຄົວລຽບຮ້ອຍ ນ້ອງບໍ່ຕ້ອງຄົວເນາະ ມີອັນຄົນຄົວໃຫ້ແລ້ວ. ແຕ່ມາຊຸດໜ້າກິນນຳກັນໄດ໋. ມາຊຸດໜ້າລະກິນນຳກັນ. ອັນນີ້ນີ້ມີແຕ່ຊຸມອ້າຍກິນ. ຂໍຂອບໃຈນ້ອງຫຼາຍໆ ສຳລັບການຕ້ອນຮັບເນາະ. ເອົາ FC ກະລໍຕິດຕາມຕໍ່ໄປອີກເນາະ. ຖ້າວ່າມັກຮັກກະ ທາງເຮົາກະຊິມາຫານ້ອງເພິ່ນອີກເນາະ ແຕ່ວ່າໜ້າຈະເປັນຫຼັງສົງການເນາະ. ຈັກມື້ໃດລະ ຈັ່ງຊິໄດ້ມາຫານ້ອງເພິ່ນອີກ. ຕ້ອງຂໍຂອບໃຈຫຼາຍໆ. ເອົາ ນ້ອງອາລິດເດ ມີຫຍັງຈະບອກ FC ບໍ່? ບອກເລີຍ. ບໍ່ມີຫຍັງ ບໍ່ມີຫຍັງ. ຂອບໃຈທີ່ຊື້ແຟນມາໃຫ້. ກໍບອກແລ້ວ ບອກ ຂອບໃຈເດີທີ່ຊື້ແຟນມາໃຫ້ນະ ມີແຟນແລ້ວເດີ. ມີແຟນແລ້ວວ່າເນາະ. ອ້າວ ອວຍພອນສ່ຳນັ້ນກໍຖືວ່າດີທີ່ສຸດແລ້ວ ສຳລັບສາວບ້ານປ່າຄົນນີ້ ເພິ່ນຍັງສະເໝີຕົ້ນສະເໝີປາຍ ພີ່ນ້ອງເນາະ. ໜ້າຕາເພິ່ນກໍໄປລອຍຄືເກົ່າຫັ້ນແຫຼະເນາະ. ອວຍພອນໃຫ້ຊຸມອ້າຍສາມຄົນໄດ້ແມ. ອວຍພອນໃຫ້ຊຸມອ້າຍເບິ່ງດູ. ເດີນທາງປອດໄພເດີ. ສາທຸ ໂອ້ຍ ຢ່າໄດ້ຍິນຄຳນີ້ລະ. ນີ້ຕ້ອງຮຽນເວົ້າເດີ ຄືຈຸອ້າຍມານັ້ນນີ້ ແລ້ວ ເດີນທາງຕະຫຼອດປອດໄພເນີ ຕ້ອງບອກເນາະ ເດີນທາງປອດໄພເດີອ້າຍເດີ ຊີ້ນະ. ຂອບໃຈຫຼາຍໆເດີ ນ້ອງກໍຢູ່ດີມີແຮງເດີ ເມືອກ່ອນ. ເມືອກ່ອນ ບາຍບາຍ. ບາຍບາຍ. ໂອ້ ເກືອບລົ້ມ ຄົນເລີຍ.